ສະຫວັດດີ ສະຫວັດດີ. ໄປພາສາໄທອີກແລ້ວ ໂອ້ຍ. ນ້ອງເພິ່ນຊິຄ້າຍໆອ້າຍເປັນນ້ຳມົນບໍ່? ຂ້ອຍເຫັນນະ. ຊິຕິດຕາມຊ່ອງບ່າວລີແດ່. ໂດຍ ຊ່ອງໃໝ່ ຊ່ອງໃໝ່. ເຈົ້າ. ຝາກໄປຕິດຕາມແດ່ເດີ ຝາກໄປເບິ່ງໄປຊົມຄລິບອ້າຍເພິ່ນແດ່. ໃຜເຫັນກໍຝາກໃຫ້ກົດໄລກົດແຊໃຫ້ແດ່ເດີ. ໂດຍ ໂອເຄ. ແລ້ວກໍຝາກເປັນກຳລັງໃຈໃຫ້ອ້າຍເພິ່ນແດ່. ໂດຍ. ຢາກໃຫ້ພວກອ້າຍໆເອື້ອຍໆກັບມາຕິດຕາມອ້າຍຫຼາຍໆເດີ. ໂດຍ ເອົາ ຂໍໃຫ້ຊ່ອງນີ້ປັງໆເດີພີ່ນ້ອງເດີ. ໂດຍ ນ້ອງປັອບເປີດໃຫ້ເລີຍ ປະເດີມໃຫ້. ງາມດີເນາະປັອບເນາະ. ໂດຍ. ອໍ ນີ້ ເຮົາຢູ່ໝົດເຮືອນຫຼັງຕົງນີ້ ແລ້ວເຮົາກໍແນມໄປແນມມາ ແລ້ວກໍເມືອທາງນີ້. ບໍ່ ຍອມຮັບວ່າຊ່າງເພິ່ນເຮັດ ອຸ້ຍ ສີມືດີ. ໂດຍ. ເບິ່ງກ່ອນ ເບິ່ງກ່ອນ. ສີມືຊ່າງເພິ່ນແບບວ່າ ລະອຽດ ລະອຽດ ລະອຽດແຮງ. ແມ່ນ ງາມ ງາມ ແລະເສົາກໍໃຫຍ່. ໂດຍ. ແລະມຸງຫຼັງ ສີມືໄມ້ລາຍມືມຸງຫຼັງຄາຫັ້ນງາມແຮງ. ໂດຍ ແບບເຂົາຊິກໄປຊິກມາ. ຂອບໃຈ. ຜ້າເຊັດໜ້າສວຍນະ. ເອົາ ບໍ່ ສວຍ. ໝີ່ໄທ ເອົາ ໝີ່ໄທເດ້ ແມ່ນນີ້ລະໝີ່ໄທ. ເຂົາເອີ້ນຍຳໆບໍ່? ໄວໆ ໄວໆ ໄວ ໆ ໂດຍ. ເອົ້າ ໝີ່ຍຳໆເດ້ ມັນເປັນແບບໃດ? ຂະໜົມໄທ ເອົ້າ. ໂອ້ ມື້ນີ້ໄດ້ຂອງມາແຕ່ໄທເດີ. ເຂົ້າເຈົ້າໄທ. ໂອ້ ຂ້າວແສນດີ ຂ້າວແສນດີ ມີຂອງກິນຂ້າວແສນດີດ້ວຍ ເຕັມໄມ້ເຕັມມືເລີຍ. ສະຫວັດດີ ສະຫວັດດີ. ໄປພາສາໄທອີກແລ້ວ ໂອ້ຍ. ຫຼົງ ເອົາລືມ ເນາະ. ອຸກໃຈເດ້ ມາຢູ່ນຳຄົນໄທນີ້. ໂອເຄ ພີ່ນ້ອງ ກາບທັກທາຍສະບາຍດີ ສະບາຍດີ ໂດຍ ແລະ ສະຫວັດດີກັບຊ່ອງໃໝ່ຂອງບ່າວລີເດີພີ່ນ້ອງເດີ. ໂດຍ. ຊື່ຊ່ອງວ່າ ພໍ່ນ້ອງຢູລິ Channel ທີ່ບ່າວລີຖ່າຍຢູ່ຕອນນີ້. ໂດຍ. ຈື່ບໍ່? ບໍ່ຈື່. ພໍ່ນ້ອງ ພໍ່ນ້ອງ ຢູລິ ຢູລິ Channel Channel. ຢູລິນັ້ນຊື່ລູກສາວ. ໂດຍ. ອ້າຍ ເຫັນຢູ່ບໍ່ລູກສາວອ້າຍ? ເຫັນ ງາມຢູ່ ງາມຢູ່. ເຫັນ ງາມ. ຄືໃຜ ເຈົ້າວ່າຄືໃຜ? ຄືອ້າຍ. ຄືອ້າຍນີ້. ໂດຍ. ເຫັນເມຍອ້າຍຢູ່ບໍ່? ຍັງບໍ່ເຫັນ ຍັງບໍ່ເຫັນ. ໂດຍ. ແຕ່ວ່າຊົງໜ້ານ້ອງເພິ່ນຊິຄ້າຍໆອ້າຍເປັນນ້ຳມົນບໍ່? ຂ້ອຍເຫັນນະ. ຫຼັງຈາກທີ່ເຮົາເວົ້າກັນໄວ້ຕັ້ງແຕ່ຕົ້ນຄລິບ ນ້ອງກຳລັງຊິເມືອແຫຼະ ນ້ອງເພິ່ນວ່າ ໃສວ່າ ອ້າຍຊິໃຫ້ເຮົາຝາກຊ່ອງໃຫ້ວ່າຊັ້ນ. ໂດຍ. ນີ້ແຫຼະ ເອົາໄລ່ ອ້າຍໄລ່ແລ້ວບັດນີ້. ນີ້ແຫຼະເປັນຊ່ອງໃໝ່ຂອງອ້າຍ ເພາະວ່າຄືເຈົ້າຖາມອ້າຍມື້ນັ້ນແຫຼະ ຊ່ອງຫຼັກຊ່ອງໃຫຍ່ອ້າຍເລີຍນະ. ໂດຍ. ທີ່ອ້າຍສ້າງມາ 3-4 ປີຫັ້ນ ຕອນນີ້ມັນຖືກແບນຢູ່. ອໍ ຍັງແກ້ບໍ່ໄດ້. ໂດຍ. ອ້າຍກໍເລີຍຕັດສິນໃຈຕັ້ງຊ່ອງໃໝ່ຂຶ້ນມາ. ໂດຍ ໂດຍ. ລົງທຶນໄປຊື້ໂທລະສັບໃໝ່. ນີ້ ແມ່ນບໍ່? ນີ້ ທີ່ໄລ່ຢູ່ຕອນນີ້. ອໍ ແຕ່ວ່າໂທລະສັບມືສອງເນາະ ເພາະວ່າ ໂດຍ ເພິ່ນບໍ່ໃຫ້ໃຊ້ເຄື່ອງເກົ່າ ໃຊ້ເຄື່ອງເກົ່າແລ້ວຢ້ານມັນເປັນອີກ. ໂດຍ. ລົງທຶນ ໂດຍ ໄປຊື້ໃໝ່ອີກ. ໂອ້ຍ ເມື່ອຍພີ່ນ້ອງເອີຍ. ເອົ້າ ເວົ້າເບິ່ງ. ໂດຍ. ຝາກໃຫ້ພີ່ນ້ອງເຂົ້າມາຕິດຕາມຊ່ອງບ່າວລີແດ່ ຊ່ອງພໍ່ນ້ອງຢູລິກໍໄດ້. ຝາກໃຫ້ FC ຝາກໃຫ້ FC ຕິດຕາມຊ່ອງບ່າວລີແດ່. ໂດຍ ຊ່ອງໃໝ່ ຊ່ອງໃໝ່. ເຈົ້າ. ຝາກໄປຕິດຕາມແດ່ເດີ ຝາກໄປເບິ່ງໄປຊົມຄລິບອ້າຍເພິ່ນແດ່. ໃຜເຫັນກໍຝາກໃຫ້ກົດໄລກົດແຊໃຫ້ແດ່ເດີ. ໂດຍ ໂອເຄ. ແລ້ວກໍຝາກເປັນກຳລັງໃຈໃຫ້ອ້າຍເພິ່ນແດ່. ໂດຍ. ຢາກໃຫ້ພວກອ້າຍໆເອື້ອຍໆກັບມາຕິດຕາມອ້າຍຫຼາຍໆເດີ. ໂດຍ. ເອົາ ຂໍໃຫ້ຊ່ອງນີ້ປັງໆເດີພີ່ນ້ອງເດີ. ໂດຍ. ນ້ອງປັອບເປີດໃຫ້ເລີຍ ປະເດີມໃຫ້. ໂດຍ. ພີ່ນ້ອງເອີຍ ແຕ່ວ່າຜູ້ຕິດຕາມບ່າວລີກໍມັນຜ່ານແລ້ວ. ໂດຍ. ຍັງເຫຼືອແຕ່ຊົ່ວໂມງທີ່ ໂດຍ ການຮັບຊົມ. ໂດຍ. ແຕ່ເວົ້າໄປຫຼາຍກໍຢ້ານບໍ່ຈັກ. ກໍປະມານນີ້ແຫຼະ ຊ່ອງກຳລັງຕັ້ງຂຶ້ນ 3-4 ມື້ນີ້. ໂດຍ. ສາມມື້ບໍ່ ສອງມື້ສາມມື້ນີ້ແຫຼະພີ່ນ້ອງເອີຍ. ໂດຍ. ເພາະຊ່ອງນັ້ນກໍຢ້ານ ໂອ້ ເບິ່ງຊົງແລ້ວປະມານອີກ 3 ເດືອນພຸ້ນແຫຼະ ເພື່ອຊິແກ້ໄດ້ ບ່າວລີເບິ່ງຊົງນີ້. ໂດຍ. ກະຝາກໃຫ້ທຸກຄົນມາຕິດຕາມອ້າຍເຂົາໄວໆເດີ. ຝາກມາເບິ່ງ ແລະມາກົດໄລແຊໃຫ້ອ້າຍເພິ່ນແດ່. ກໍເວົ້າບໍ່ຄ່ອຍເປັນແດ່. ກໍຝາກໃຫ້ອ້າຍໆເອື້ອຍໆເຂົ້າໄປເບິ່ງຊົມຄລິບອ້າຍຫຼາຍ ໆ. ໂດຍ ໂດຍ ຊິໄດ້ມາຊ່ອຍນ້ອງປັອບເນາະ. ໂດຍ ໃຫ້ໄດ້ເຮືອນໄດ້ຊານຢູ່. ໂດຍ ໂອ້ຍ ອ້າຍເອງບໍ່ມີລາຍໄດ້ ມັນກໍມາບໍ່ໄດ້ເດ້ ມາຍາກຄືກັນເດ້ເຮີ້ຍ. ໂດຍ ຄືເຈົ້າຮູ້ຫັ້ນລະ. ໂດຍ ເດີນທາງມາແຕ່ເຊໂນນີ້ກະ ໄກພໍສົມຄວນ. ນ້ຳມັນເບິດຈັກລິດ ນ້ຳມັນລິດເທົ່າໃດດຽວນີ້? ເອົ້າ ໂດຍ ບໍ່ຮູ້. ກະ ໂດຍ ຄົນເຮົາມັນກໍຕ້ອງມີລາຍໄດ້ນະ ຈັ່ງຢູ່ໄດ້ແມ່ນບໍ່? ໂດຍ ບໍ່ມີລາຍໄດ້ຢູ່ລຳບາກຄືກັນນະເຮີ້ຍ. ພໍໄດ້ໄປຖ່າຍຄລິບນ້ອງນຳ. ໂດຍ ໂອເຄ ເອົາ ຕອນນີ້ກະຊ່ວງແລງໆ ບ່າວລີຍັງຢູ່ເຮືອນນ້ອງປັອບ. ໂດຍ ຖືໂອກາດເອົາຊ່ອງໃໝ່ມາຖ່າຍ ໂດຍ ຄຸຍກັບນ້ອງເພິ່ນຈັກເລັກຈັກໜ້ອຍ ແລ້ວກະຊິເມືອ. ໂດຍ ກຳລັງມາແຈ້ງຂ່າວດີເລື່ອງທີ່ດິນອີ່ຫຍັງນ້ອງເພິ່ນຫັ້ນແຫຼະ. ໂດຍ ວ່າເງິນນຳບ່າວລີມີຢູ່ 10,000 ໂດຍ 10,000 ແຕ່ວ່າເພິ່ນຫັກໄປ 200 ກໍຍັງເຫຼືອຢູ່ 9,800 ໂດຍ ແຕ່ວ່າແລກເປັນເງິນກີບມາເຫຼືອຢູ່ 6 ລ້ານປາຍໆ. ໂດຍ ພີ່ນ້ອງເອີຍເນາະ ກະຈັ່ງຄ່ອຍວ່າກັນ ເລື່ອງຊ່ວຍເຫຼືອນ້ອງປັອບນີ້ກໍຍັງຫຼາຍສິ່ງຫຼາຍຢ່າງແຮງ. ໂດຍ ນີ້ເປັນແຄ່ຈຸດເລີ່ມຕົ້ນ. ໂດຍ ບ່າວລີຫາກໍເອົາເງິນມາມອບໃຫ້ລ້ານໜຶ່ງ ຕອນນັ້ນ ຊື້ຫຍັງລະບໍ່? ບໍ່ຮູ້ນຳແມ່ ເພາະວ່າເຮົາເອົາໄປເກັບໄວ້ນຳແມ່. ໂດຍ ໂດຍ ຝາກໄວ້ນຳແມ່ເນາະ. ໂດຍ ເວລາມີວຽກຈຳເປັນກໍໃຫ້ແມ່ເປັນຄົນໃຊ້ຈ່າຍຈັ່ງຊີ້ນະ. ແລ້ວກໍໄດ້ພັດລົມຕົວໜຶ່ງມາໃຫ້ນ້ອງເພິ່ນ. ໄດ້ແຟນ. ຮະ? ໄດ້ແຟນ. ອ້າຍກໍເຫັນຢູ່ພຸ້ນ ຢູ່ເຮືອນນ້າບ່າວ ເພິ່ນເອົາໄປພັດກັນແມ່ນບໍ່? ບໍ່ ນ້າບ່າວໄປແລ້ວ ທາງຍ່າເພິ່ນຢືມ ເພາະວ່າຍ່າຂ້ອຍບອກວ່າ ຂ້ອຍເອົາພັດລົມ ຢືມພັດລົມແດ່ເດີ ເພາະວ່າຕອນກາງເວັນນີ້ມັນຮ້ອນຫຼາຍ. ປະໄວ້ຢູ່ເຮືອນກໍບໍ່ມີຄົນໃຊ້ ເພາະວ່າທາງນ້ອງນຸ່ງຂ້ອຍກໍໄປຫຼິ້ນເຮືອນຍ່າ. ຍ່ານີ້ຄືແມ່ຂອງພໍ່ເຈົ້າບໍ່? ໂດຍ. ລາວຄືມາຢູ່ພີ້? ລາວມາຢູ່ພີ້ ເຮືອນລາວຢູ່ນີ້. ແຕ່ກີ້ຫັ້ນພໍ່ຂ້ອຍກໍຢູ່ພຸ້ນ ຢູ່ກັບຍ່າຂ້ອຍ. ອໍ ຢູ່ນຳກັນກັບຍ່າຂ້ອຍ ຂ້ອຍກໍຢູ່ນຳຍ່າຂ້ອຍຕັ້ງແຕ່ຍັງນ້ອຍ. ໂດຍ ຍ່າຂ້ອຍເປັນຄົນລ້ຽງເບິດ. ໂດຍ ໂດຍ. ເປັນແນວນັ້ນບໍ? ໂດຍ. ແລ້ວກະ ມື້ນີ້ພໍ່ເຈົ້າເສຍແລ້ວ ລາວກໍຍັງຢູ່? ໂດຍ. ປູ່ເດ້? ຮະ? ປູ່ເດ້? ປູ່ຂ້ອຍຫັ້ນແບບລາວຍາກ ແບບລາວປະກັນກັບຍ່າຂ້ອຍຕັ້ງແຕ່ດົນແລ້ວ. ຕັ້ງແຕ່ພໍ່ຂ້ອຍປະມານຍັງນ້ອຍ ບໍ່ຮູ້ຄືກັນ. ຍ່າຂ້ອຍຊິຢູ່ວິລະບູລີ ຢູ່ແຖວຕະຫຼາດພຸ້ນແຫຼະ. ລາວຢູ່ວິລະ ແຕ່ວ່າລາວຍ້າຍມາຢູ່ນຳພີ້ຕອນນີ້ນະ? ບໍ່ ຍ່າ ແບບປູ່ຂ້ອຍ ຂ້ອຍລືມ ປູ່ຂ້ອຍ ເພາະວ່າທາງນ້າບ່າວຂ້ອຍກໍໄປເຮືອນປູ່ຂ້ອຍ ຕອນນີ້ຫັ້ນບໍ່? ໂດຍ ໄປຕັ້ງແຕ່ມື້ວັນຈັນ ຫຼື ມື້ວັນທິດ ບໍ່ ມື້ວັນທິດແລ້ວ. ຍາມໃດລາວມາ? ຍັງບໍ່ຮູ້. ເອົາ ກະປະມານນີ້ແຫຼະພີ່ນ້ອງເອີຍ ທາງຄອບຄົວນ້ອງປັອບ ຍັງເຫຼືອແຕ່ຍ່າປູ່ປະກັນ. ໂດຍ. ປະກັນແຫຼະ ຍ່າເຈົ້າກໍບໍ່ໄດ້ເອົາຜົວໃໝ່ເນາະ? ໂດຍ ບໍ່ໄດ້ເອົາ ແຕ່ທາງປູ່ຂ້ອຍເອົາຜົວໃໝ່ແລ້ວ. ເອົາເມຍ? ໂດຍ. ລືມ ຫຼົງອີກແລ້ວ. ປູ່ຂ້ອຍເອົາເມຍແລ້ວ ບອກວ່າເອົາຜົວອີກ. ມັນເວົ້າຫຼາຍມັນລວນນະ ບໍ່ວ່າໃຜ ອ້າຍຄືກັນ ເວົ້າໄປຫຼາຍມັນຢາກລວນໜ້ອຍໜຶ່ງ. ໂອເຄ. ໂດຍ. ແລະ ເບິ່ງກ່ອນເດີພີ່ນ້ອງ ບ່າວລີຊິເລົ່າໃຫ້ຟັງໜ້ອຍໜຶ່ງ. ອັນນີ້ເປັນຊ່ອງໃໝ່ ຢ້ານວ່າພີ່ນ້ອງບໍ່ຈັກ. ໂດຍ. ຄືນ້ອງປັອບອັນນີ້ເນຍ ຢູ່ຕອນນີ້ ໂດຍ ນ້ອງເພິ່ນນີ້ອາຍຸ 20 ປີແມ່ນບໍ່ລະ? ໂດຍ 20 ປີ. 20 ປີ. ໂດຍ. ເດືອນຫຍັງນະເຈົ້າເກີດນະ? ເດືອນ 6. ບໍ່ແມ່ນມັນເລີຍມາເຫຼືອ? ເດືອນຫຍັງ? ເດືອນ 8. ໂອ້ຍ ໄປເລື້ອຍໆ ເຈົ້າກໍໄດ້ເນາະ. ໂດຍ. ເດືອນ 8 ໂອເຄ. ເດືອນ 8 ປີ 2026 ປີ 2006. ປີ ລືມ. ໂອ້ຍ ເມື່ອຍເລີຍ. ບໍ່ໄດ້ເມົາບໍ່ດຽວນີ້? ເມົາບໍ່ ຫຼືແນວໃດ? ອາດຊິເມົາ ກິນເຂົ້າຫຼາຍ. ເມົາເຂົ້າຂາໝູອ້າຍແລ້ວ ເບິ່ງຊົງ. ໂອເຄ 20 ໂດຍ 26 ໂດຍ. ຄູນຕິ ລົບຕິ 20 ປີເຕັມ. ໂດຍ. ເດືອນ 8 ຊິຮອດນີ້ 21 ບໍ່? ເຖົ້າແລ້ວນີ້ເນາະ. ຢ່າຟ້າວເວົ້າເຖົ້າເດີ. ໂອເຄ. ໂດຍ. ນ້ອງເພິ່ນຊື່ວ່ານ້ອງປັອບ ອາຍຸ 20 ປີ. ໂດຍ. ຕອນນີ້ຫັ້ນຢູ່ກັບແມ່ ພໍ່ຫັ້ນ ໂດຍ ເສຍຊີວິດແລ້ວເນາະ ໂດຍ ພີ່ນ້ອງເນາະ. ພໍ່ບໍ່ມີນ້ອງເພິ່ນ. ໂດຍ. ເພາະວ່າພໍ່ຫັ້ນເສຍໄປຕັ້ງແຕ່ ອາຍຸປະມານໄດ້ 6 ປີແລ້ວ. ອາຍຸໄດ້ 6 ປີ ຕັ້ງແຕ່ອາຍຸ 14. ໂດຍ ແລະຕອນນີ້ແມ່ລາວກໍຍັງໜຸ່ມຢູ່ເດ້ ຍັງບໍ່ທັນ ໂດຍ ແຕ່ລາວກໍບໍ່ຕັດສິນໃຈວ່າຊິບໍ່ເອົາຜົວແມ່ນບໍ່? ໂດຍ. ລາວວ່າລາວບໍ່ເອົາ. ໂດຍ. ເທົ່າກັບນ້ອງເພິ່ນນີ້ເປັນຄົນກຳພ້າ ເປັນສາວກຳພ້ານະ. ໂດຍ. ສາວກຳພ້າທີ່ພໍ່ແມ່ພີ່ນ້ອງກຳລັງໃຫ້ຄວາມສົນໃຈກັນຫຼາຍແຮງ. ໂດຍ. ນະ ຕອນນີ້ກະກຳພ້າຄືກັນນັ້ນແຫຼະ ອ້າຍກະກຳພ້າ. ໂດຍ. ອ້າຍກະເຄີຍເວົ້ານຳເຈົ້າແລ້ວເນາະ. ໂດຍ ເຄີຍເວົ້າແລ້ວ. ນະ ພໍ່ອ້າຍກະເສຍຄືກັນ. ໂດຍ. ແຕ່ວ່າຊຸມອ້າຍນີ້ໃຫຍ່ແລ້ວ ຕອນພໍ່ເສຍ ອ້າຍໄປເຮັດວຽກຢູ່ໄທພຸ້ນ ກັບບ່າວຕຽງ. ໂດຍ. ໄປເຮັດວຽກຢູ່ປາກເກັດບໍ່ຕອນນັ້ນ ແລ້ວກໍໄດ້ຂ່າວວ່າພໍ່ຫັ້ນຖືກລົດຊົນ. ອໍ. ຖືກລົດລົ້ມນີ້ແຫຼະ. ພໍ່ອ້າຍນະ? ໂດຍ ຢູ່ທາງເຂົ້າບ້ານຕົວເອງຫັ້ນ. ອໍ. ແລ້ວມາກໍໄຫ້ກັນຕອນນັ້ນກໍ ແຕ່ກັບມາບ້ານແລ້ວກໍບໍ່ທັນແລ້ວ ເພິ່ນເອົາໄປແລ້ວ ໄປປ່າຊ້າລຽບຮ້ອຍແລ້ວ. ໂດຍ. ບໍ່ເຫັນຫຍັງເລີຍ ບໍ່ເຫັນພໍ່ເລີຍຫັ້ນນະ. ໂດຍ. ແຕ່ວ່າຊຸດຕອນນັ້ນກໍຊຸມອ້າຍກໍຍັງ ແຕ່ວ່າເຮົາໄປທຳງານແລ້ວ ຮັບຜິດຊອບຕົວເອງໄດ້ແລ້ວ. ໂດຍ. ທຳງານຫາເງິນໄດ້ແລ້ວ. ໂດຍ. ເນາະ ນີ້ກໍເລົ່າຄືນໜ້ອຍໜຶ່ງ ແລ້ວກໍນ້ອງເພິ່ນນະມີນ້ອງຈັກຄົນເຈົ້າ? ຫ້າ. ຫ້າຄົນເລີຍ. ໂດຍ. ຜູ້ຊາຍຈັກຄົນ ຜູ້ຍິງຈັກຄົນ? ຜູ້ຊາຍສາມ ຜູ້ຍິງສາມ ພ້ອມກັບຂ້ອຍ. ຜູ້ຊາຍສາມ ຜູ້ຍິງສາມ. ໂດຍ. ອໍ ໂອເຄ ໂອເຄ ເທົ່າກັບນ້ອງເຈົ້າຫັ້ນ ຜູ້ຍິງສອງຄົນ ຜູ້ຊາຍສາມ. ໂດຍ. ຍັງບໍ່ເຄີຍໃຫ້ເພິ່ນມານັ່ງໂຮມກັນຈັກເທື່ອ ພີ່ນ້ອງ ນ້ອງເພິ່ນ ພີ່ນ້ອງ. ໂດຍ. ແຕ່ວ່າມີໂອກາດກ່ອນຈັ່ງຄ່ອຍວ່າກັນ. ໂດຍ. ຜູ້ນີ້ນະເປັນຜູ້ກົກເນາະ. ໂດຍ. ຢາກມີຄອບຄົວແລ້ວບໍ່? ຢາກມີແລ້ວບໍ່? ເຄີຍຖາມບໍ່? ບໍ່ເຄີຍ ອ້າຍເຄີຍຖາມຢູ່. ອັນນີ້ເປັນຊ່ອງໃໝ່ເດ້ ເຮົາກໍຕ້ອງເວົ້າໃໝ່. ໂດຍ. ຢາກມີແລ້ວບໍ່? ຍັງ. ຍາມໃດຈັ່ງວ່າຊິເອົາ? ຍັງບໍ່ຮູ້ຄືກັນ. ຢາກ ໃນໃຈຂ້ອຍຄິດວ່າ ໃຫ້ແມ່ມີເງິນກ່ອນ. ໃຫ້ແມ່ເຮົາແບບຢູ່ດີຈັ່ງຊີ້ກ່ອນນະ. ໂອເຄ ມີກິນ ໂອເຄ ມີໃຊ້ແບບພໍສົມຄວນ. ໃຫ້ແມ່ຢູ່ດີມີສຸກກວ່ານີ້ກ່ອນ. ໂດຍ ເວົ້າງ່າຍໆຊະເນາະ. ຢາກໃຫ້ນ້ອງໃຫຍ່ໜ້ອຍໜຶ່ງ ແລ້ວແບບພໍມີຄົນລ້ຽງແມ່. ຄັນເຮົາເອົາຜົວຕອນນີ້ຊິບໍ່ມີຄົນລ້ຽງແມ່ກັບນ້ອງແລ້ວ. ເພາະວ່າທາງແມ່ເຮົາແບບຊິເຮັດແຕ່ໄຮ່ເຮັດແຕ່ສວນຈັ່ງຊີ້ ກະບໍ່ມີເງິນຊິຊື້ເຂົ້າຊື້ນ້ຳກິນນະ. ແບບເຮົາຕ້ອງຖ້າເງິນ ແບບຂາຍມັນຈັ່ງຊີ້ ກະດົນ ປີໜຶ່ງເຮົາຂາຍມັນໄດ້ແຕ່ປີ ແບບປີໜຶ່ງຂາຍໄດ້ແຕ່ເທື່ອໜຶ່ງ ກະຖືວ່າດົນເຕີບ. ໂອເຄ ໂອເຄ ແລະ ກະເປັນຄວາມຄິດທີ່ດີເນາະ. ໂດຍ. ນ້ອງເພິ່ນກະຍັງບໍ່ທັນຢາກໄດ້ວ່າຊັ້ນນະ. ໂດຍ. ກະໝູ່ໆທີ່ເອົານຳກັນນີ້ໄປແລ້ວ ທີ່ເປັນຫຼິ້ນນຳກັນຫັ້ນນະ. ເບິດແລ້ວ. ໄປເບິດແລ້ວ. ເພິ່ນມີລູກສອງຄົນແລ້ວ. ຍັງເຫຼືອແຕ່ເຈົ້າເນາະ. ໂດຍ. ເຖົ້າຄາງໂຄກຢູ່. ໂດຍ. ຢ່າເວົ້າ ຢ່າເວົ້າ. ຢອກ ຢອກ ຢອກ. ແບບທາງໝູ່ຂ້ອຍກະຖາມຢູ່ໄດ໋ວ່າມື້ໃດຊິເອົາຜົວ ຂ້ອຍກໍບອກວ່າຖ້າລູກເຈົ້າໂຕກ່ອນ. ຊິໝັ້ນເອົາລູກເຈົ້າບໍ່? ໂດຍ. ແນວເພິ່ນມີລູກຊາຍເດ້. ອັນນັ້ນແຫຼະ ໂດຍ ຊິລ້ຽງເອົາລູກເຈົ້າໃຊ່ບໍ່? ໂດຍ. ມັນຈັ່ງອັນນີ້ແດ່. ໂດຍ. ມັນຈັ່ງໂສດຈັ່ງສົດແດ່. ໂດຍ. ຜູ້ຊາຍຄູ່ມື້ນີ້ມັນຫາຍາກເລີຍເວີຍ ເວີຍເດ້. ໂດຍ. ໂອເຄ ຍັງເປັນສາວຢູ່ເນາະ ກໍເປັນສາວກຳພ້າ. ໂດຍ. ຄັນວ່າຊິເປັນສິນຄ້າອີ່ຫຍັງກໍຍັງເປັນຂອງໃໝ່ແກະກ່ອງເລີຍນະ ວ່າແລ້ວກໍໄດ້. ແມ່ນລະຫວາ? ໂດຍ. ໂອເຄ ພີ່ນ້ອງເອີຍ ຄັນໂທລະສັບກໍໂທລະສັບມືໜຶ່ງນະ ອອກຈາກສູນໂລດ. ແຕ່ວ່າເຖົ້າ ແຕ່ວ່າເຖົ້າແລ້ວ. ແຊວກ່ອນພີ່ນ້ອງ ແຊວນ້ອງປັອບກ່ອນ. ແຕ່ວ່າຕາມຫຼັກນີ້ ບ້ານອ້າຍນີ້ຍັງສະບາຍ ສະບາຍ. ໂດຍ. ແມ່ນ ບ້ານອ້າຍບໍ່ໄດ້ມີຄຳວ່າເຖົ້າເລີຍ. ຖ້າບ້ານຂ້ອຍກໍຄືກັນ ຖ້າເປັນແບບຄົນລາວຈັ່ງຊີ້ນະ ຖ້າເປັນຄົນລາວເທິງກໍຊິເອົາເບິດ. ບໍ່ເຖົ້າດອກ ລາວເທິງກໍຄືກັນ. ໂອ້ຍ ອ້າຍໄປບາງຄົນ ເຂົາບອກວ່າເຮັດວຽກຫຼາຍບໍ ມັນຈຶ່ງຊິເຖົ້າ. ກະແມ່ນ ເຮົາສູ້ຊີວິດຫຼາຍ ເຮັດວຽກໜັກ ແລ້ວເຮົາບໍ່ມີຂອງກິນແບບຂອງບຳລຸງນຳບໍ່ ແບບຂອງກິນແບບກັບ ຄືກັບນ້ຳຫວານບໍ່ ແຕ່ຖ້າເປັນຄົນລາວເທິງນີ້ຄືວ່າບໍ່ໄດ້ເລີຍ ແຕ່ຖ້າຄົນມີເງິນກໍຖືວ່າຊິເຫັນແບບອໍຮ່າລາສີແດ່ໜ້ອຍໜຶ່ງ ອໍຮ່າ ໂດຍ ກະແມ່ນ ແຕ່ຖ້າຄົນບໍ່ມີເງິນກໍຊິໂຊມໆ ເພາະວ່າເຮົາບໍ່ມີ ແຕ່ແບບຮ່າງກາຍເຮົາກໍຊິເປັນແບບ ມັນບໍ່ໄດ້ສົດໃສ ມັນເປັນແບບນັ້ນ ຕາມຂ້ອຍ ແຕ່ວ່າເຈົ້ານີ້ ອ້າຍເບິ່ງເຈົ້ານີ້ກໍຍັງດູແລຮ່າງກາຍໄດ້ດີ ຍັງງາມຢູ່ຫັ້ນນະ ເອົາເວົ້າງ່າຍໆ ກໍທຳມະດາ ເຫັນບໍ່ ເຮົາໃສ່ເສື້ອເມື່ອກີ້ນີ້ຈັກອັນ ແຕ່ວ່າອ້າຍເບິ່ງເຈົ້ານີ້ ເຈົ້າຊິນອນບໍ່ອີ່ມປານໃດ ແມ່ນບໍ່? ນອນອີ່ມຢູ່ ນອນອີ່ມ ນອນຈັກຊົ່ວໂມງເອົາ? ນອນຕັ້ງແຕ່ 9 ໂມງ 9 ໂມງແລງ ໂດຍ ຕື່ນຈັກໂມງ? ຕື່ນປະມານ ບາງມື້ກໍ 5 ໂມງ ບາງມື້ກໍເຮົາຕື່ນ 5 ໂມງຍັງ ແຕ່ເຮົາຫຼິ້ນໂທລະສັບ ໜ້ອຍໜຶ່ງ ແລ້ວກໍໄປຕື່ນໄປອາບນ້ຳໄປເຮັດວຽກບັດນີ້ ໂດຍ ໂອເຄ ເບິ່ງ 10 11 12 13 14 15 ໂດຍ ແຕ່ບາງມື້ເຮົາກໍຊິນອນ 10 ໂມງ ກໍແບບນອນໄປແລ້ວມັນບໍ່ຫຼັບເດ້ ໂອເຄ ກໍໄດ້ຢູ່ ໜຶ່ງ ສອງ ສາມ ຫົກ ເຈັດຊົ່ວໂມງ ກໍທຳມະດາ ທຳມະດາ ແຕ່ວ່າຕາມຫຼັກການແພດເພິ່ນຫັ້ນ ເພິ່ນໃຫ້ນອນ 8 ຊົ່ວໂມງ ຈັ່ງນອນອີ່ມໄດ໋ ເຮົານອນຕັ້ງແຕ່ຈັກໂມງ? ແຕ່ວ່າເຈົ້ານອນ 9 ໂມງ ຫຼື 10 ໂມງແມ່ນບໍ່? ໂດຍ ຖ້າສົມມຸດເຈົ້ານອນ 10 ໂມງ ຕາຍໂຕແລ້ວບໍ່ 10 ໂມງແຕ່ລະມື້ 10 ໂມງກາງຄືນຫັ້ນນະ ໂດຍ 10 ແລ້ວກໍ 11 12 ບ່າຍໂມງໜຶ່ງ ບ່າຍສອງ ບ່າຍສາມ ບ່າຍສີ່ 5 ໂມງເຈົ້າຕື່ນບໍ່? ກໍເທົ່າກັບເຈົ້າໄດ້ນອນປະມານ 7 ຊົ່ວໂມງ ກໍໂອເຄສ່ຳນະ ທຳມະດາ ທຳມະດາ ໂດຍ ບາງຄົນນອນ 2-3 ຊົ່ວໂມງກໍມີເດ້ ແມ່ນ 3-4 ຊົ່ວໂມງແລ້ວມັນ ແມ່ນ ຮ່າງກາຍເຮົາບໍ່ໄຫວບັດນີ້ ໂດຍ ແບບວ່າເຮົາແບບ ມັນຕ້ອງສູ້ນະ ໂດຍ ບາງຄົນເຮັດໂອທີບໍ່ ເຮັດງານແບບວ່າ ໂອ້ ມັນກໍກະບາບເຂົາເຈົ້າຢູ່ ເມື່ອຍເດ້ ຄົນບໍ່ໄດ້ນອນນີ້ ພີ່ນ້ອງເຂົ້າໃຈ ແລ້ວຄົນແບບ ຄົນລວຍ ເຫັນຢູ່ທາງຫົວໜ້າຂ້ອຍກໍຄືຊິບໍ່ໄດ້ນອນຫຼາຍ ເພາະວ່າຂ້ອຍເຫັນຕາມແບບ ຕາເພິ່ນຄືດຳ ເພາະວ່າມີວຽກຫຼາຍແຮງ ລວຍແລ້ວກໍປວດຫົວໄດ໋ນີ້ເນາະ ໂດຍ ເພາະວ່າຕ້ອງເຄຍວຽກທາງນັ້ນແດ່ ທາງນີ້ ທາງນີ້ແດ່ ຫຼາຍບ່ອນເດ້ ພີ້ກໍຫ່ວງ ພຸ້ນກໍຫ່ວງ ບາດນີ້ ໂດຍ ຮ້ານຄ້າຫຼາຍໝ່ອງ ໂດຍ ລູກນ້ອງຫຼາຍຄົນ ໂດຍ ຈັກຊິບໍລິຫານທາງໃດ ປວດຫົວອີກ ປະສາດຂຶ້ນອີກ ບາງຄົນຫາ ອີ່ຫຼີ ອີ່ຫຼີ ທາງຫົວໜ້າຂ້ອຍຫັ້ນເປັນຜູ້ຊາຍ ຫັ້ນຊິຢູ່ແຕ່ບ່ອນເຮັດໄກ່ຫັ້ນ ເພາະວ່າຄັນແບບລົງໄປຢູ່ໜ້າຮ້ານກໍຖືວ່າປວດຫົວ ມີເລື່ອງໃຫ້ປວດຫົວຫຼາຍ ດຽວຜູ້ນັ້ນມາສັ່ງປູນ ດຽວຜູ້ນີ້ມາສັ່ງຊາຍ ດຽວຜູ້ນັ້ນມາສັ່ງຫີນ ສັ່ງໄມ້ສາລາ ສັ່ງຫຍັງແດ່ ໂອ້ຍ ຂະໜາດເຂົາບອກວ່າເຈັບຫົວ ບໍ່ມີເງິນກໍປວດຫົວຄືກັນ ໂດຍ ຄືຊຸມເຈົ້ານີ້ກໍໄດ້ ຄືກັນເບິດ ແຕ່ກະຊິສະບາຍແດ່ໜ້ອຍໜຶ່ງ ອີ່ຫຼີເດ້ ເພາະວ່າເຮົາແບບບໍ່ຕ້ອງຫ່ວງອີ່ຫຍັງ ມີແຕ່ຫ່ວງເລື່ອງກິນ ເຂົ້າໃຈ ເຂົ້າໃຈ ມີແຕ່ຫ່ວງເລື່ອງກິນ ວ່າມື້ອື່ນເຮົາຊິກິນຫຍັງບໍ່ ເຮົາຊິ ພໍ່ແມ່ເຮົາຊິກິນຫຍັງ ນ້ອງນຸ່ງຊິກິນຫຍັງ ກໍເປັນຫ່ວງໄປແນວນີ້ ໂດຍ ແຕ່ເພິ່ນຫັ້ນແບບເພິ່ນຫ່ວງ ແລ້ວເພິ່ນກໍແບບເຮັດນຳ ຫ່ວງນຳ ກໍຊິເມື່ອຍຫຼາຍກວ່າເຮົາ ເຮົາກໍຄິດວ່າສົມພໍເພິ່ນຈຶ່ງມີເງິນຊົມຢູ່ ມີເງິນແຕ່ກະມີແນວທຸກໃຈຢູ່ ໂດຍ ອຸກໃຈຢູ່ ບໍລິຫານລຳບາກ ແມ່ນ ຄືເພິ່ນເວົ້າຫັ້ນແຫຼະ ບໍ່ມີເງິນກໍທຸກ ແມ່ນ ມີເງິນກໍຍັງທຸກຢູ່ຊີ້ແຫຼ້ວ ໂດຍ ມີເງິນຫຼາຍກໍຫາໝ່ອງເກັບຍາກອີກເດ້ ໂດຍ ບໍລິຫານ ແຕ່ກໍເອົາ ຂໍມີໄວ້ກ່ອນລະວະ ຢ່າມັນ ໂດຍ ຂໍລວຍໄວ້ກ່ອນ ເລື່ອງອື່ນຄ່ອຍເວົ້າ ເລື່ອງອື່ນຄ່ອຍວ່າກັນ ຄ່ອຍວ່າ ເອົາລະ ອ້າຍກໍບໍ່ຢາກລົບກວນເວລາເຈົ້າຫຼາຍ ນີ້ກໍດົນເຕີບແລ້ວ ເມື່ອຍ ຢ້ານວ່າເມື່ອຍພໍສົມຄວນແລ້ວນີ້ກໍໄດ້ ບໍ່ເປັນຫຍັງ ມ່ວນອ້າຍມາ ອ້າຍມານີ້ມ່ວນບໍ່? ໂດຍ ໃຄລະບໍ່ເຈົ້າເວົ້ານັ້ນນະ ຢ້ານວ່າໄປແລ້ວ ໂອ້ຍ ມື້ໜ້າຢ່າຟ້າວມາອີກເດີ ເມື່ອຍເດີ ຂີ້ຄ້ານເວົ້ານຳໄວ ບໍ່ ເມື່ອກີ້ນີ້ກໍຍັງຖ້າຢູ່ ຄິດວ່າອ້າຍເຂົາຊິມາຢູ່ບໍ່ມື້ນີ້ນະ ແມ່ນບໍ່? ຈົ່ມຢູ່ໃນໃຈອີ່ຫຼີ ຍັງບໍ່ທັນໄດ້ກິນເຂົ້າເລີຍ ເມື່ອແຕ່ເຮັດວຽກຫັ້ນ ທາງອ້າຍເພິ່ນບອກວ່າ ມື້ນີ້ຫັ້ນ ອ້າຍຖ່າຍໄວແດ່ໜ້ອຍໜຶ່ງເດີ ອ້າຍຊິເມືອ ເພາະວ່າຈັກໜ້ອຍຫັ້ນກະມີທາງເບົາຫຼີຊິຂຶ້ນມາຢູ່ນີ້ນຳ ຂ້ອຍກໍບອກວ່າແມ່ນບໍ່ ແລ້ວຂ້ອຍກໍຍັງແກງໜໍ່ໄມ້ຢູ່ ແລ້ວບັດນີ້ລະເຫັນອ້າຍມາແລ້ວກໍຕັກໜໍ່ໄມ້ຖ້າ ໂອເຄ ໂອເຄ ໄດ້ແລ້ວ ອ້າຍກໍ ໂດຍ ອ້າຍກໍເມື່ອຍເອງແຫຼະ ອາດຊິປວດແຂ້ງປວດຂາແຫຼະ ຍັງຊິພໍ້ກັນດົນຢູ່ດອກ. ໂດຍ ມື້ອື່ນມື້ນັ້ນກໍຈັ່ງຊິມາຄຸຍນຳ. ໂດຍ ໄປເອົາອັນນີ້ນຳລົດອ້າຍປະ. ໂດຍ ອ້າຍຊື້ມາຝາກ. ໂອເຄ ອ້າຍຊື້ມາແຕ່ໄທພຸ້ນໃດ໋. ໂອ້ ຊິບອກໃຫ້ ອ້າຍໄປໄທມື້ນະ ໄປ. ແມ່ນບໍ່? ເອີ ຂະໜົມ ຂະໜົມ ບໍ່ແມ່ນຫຍັງດອກ. ຂະໜົມກໍດີໃຈ ຂະໜົມໄທ ໄປ. ເພາະວ່າເຮົາຍັງບໍ່ເຄີຍໄດ້ກິນເດ້. ໄປລົງໄປ ກໍອັນດຽວກັນຫັ້ນແຫຼະກັບຢູ່ພີ້. ເອົາໄວ້ອັນນີ້ກ່ອນ. ໝີ່ກໍໝີ່ໄທເດ້. ແມ່ນບໍ່? ໂອ້ ໄດ້ກິນຂອງໄທແລ້ວບັດນີ້. ເມື່ອຍແລ້ວ. ປົກກະຕິຊິບໍ່ໄດ້ກິນເດ້ ຂອງມາແຕ່ໄທນີ້ ມີແຕ່ຝັ່ງຫວຽດເດ້. ຢູ່ພີ້ກໍມີ ມີ ແຕ່ວ່າມັນກໍແພງເນາະ. ແພງກໍບໍ່ຮູ້ຊື້ຢູ່ໃສວະ. ມີ ຢູ່ພີ້ກໍມີຢູ່ ໃນຮ້ານຄ້າຫັ້ນເດ້. ມີແຕ່ຂອງຫວຽດ ອຳເຮົາເຫັນ. ແຕ່ຄວາມໝາຍກະແມ່ນຄວາມເຈົ້າຢູ່ ຫວຽດຫຼາຍກວ່າ. ອີ່ຫຼີ ຂອງຢູ່ບ້ານນີ້ມີແຕ່ຂອງຫວຽດເລີຍ. ນັບແຕ່ພັດລົມ ຄືບ່າວລີຊື້ມາໃຫ້ນ້ອງເພິ່ນມື້ນັ້ນ ກະພັດລົມຫວຽດ. ໂດຍ ແຕ່ວ່າມັນກະຖືກຫັ້ນແຫຼະ ກໍເຂົ້າໃຈວ່າມັນຖືກ. ຂອງໄທກໍຕ້ອງຍອມຮັບວ່າເພິ່ນດີ ແຕ່ກໍແພງແດ່ຈັກໜ້ອຍ. ໂດຍ ແຕ່ມັນກໍມີຄຸນນະພາບ. ຮະ? ແຕ່ມັນກໍມີຄຸນນະພາບ. ເອີ ແມ່ນ ມີຄຸນນະພາບ. ຟັງໂລດອ້າຍ ຟັງໂລດ. ລາວກຳລັງຟັງນັ້ນ ເບິ່ງອາຈານເບຍບໍ່? ຄືໄດ້ຍິນເບິ່ງອາຈານເບຍອວບຢູ່ກີ້ນີ້. ໂອ້ ໄດ້ລຳໂພງໃໝ່ບໍ່ ພິລຶກແທ້ ອວບຢູ່. ເບິ່ງຜີກອງກອຍ. ຂ້ອຍກໍມັກເດ້. ບໍ່? ໂດຍ ມັກເບິ່ງ. ໂອ້ຍ ງາມດີເນາະ ປອບເນາະ. ໂດຍ. ອໍ ນີ້ ເຮົາຢູ່ໝົດເຮືອນຫຼັງຕົງນີ້ ແລ້ວເຮົາກໍແນມໄປແນມມາ ແລ້ວກໍເມືອທາງນີ້. ເອີ ບໍ່ ຍອມຮັບວ່າຊ່າງເພິ່ນເຮັດ ອຸ້ຍ ສີມືດີ. ໂດຍ. ເບິ່ງກ່ອນ ເບິ່ງກ່ອນ. ເຈົ້າຮູ້ຈັກບໍ່ຊ່າງເພິ່ນນີ້ລະ? ຮູ້. ເພິ່ນຢູ່ບ້ານໃດ? ບໍ່ຮູ້. ນີ້ ຈະວ່າໄປໄດ້ຈັ່ງວ່າຈັກຊັ້ນນະ. ເພາະວ່າ ຄັນສົມມຸດວ່າເຮົາແບບວ່າ ເຄີຍຖາມອ້າຍເພິ່ນເດ້ ແລ້ວກໍມີຄົນຢູ່ນີ້ເຮັດເຮືອນ ຄັນແບບເຮົາແບບຢາກໃຫ້ເພິ່ນເຮັດກໍຄືບໍ່ໄດ້. ເພາະວ່າຖ້າອະນາຄົດຖ້າມີຜູ້ຊ່ອຍເຈົ້ານັ້ນ ອາດຈະໄດ້ຄຸຍກັບເພິ່ນຫັ້ນນະ ວ່າໃຫ້ເພິ່ນ ອາດຈະໃຫ້ ອ້າຍວ່າສີມືເພິ່ນດີແຮງເນາະ. ແມ່ນ. ງາມອີ່ຫຼີເດ້ພີ່ນ້ອງ. ນີ້ ເວົ້າໄດ້ນີ້ ຂ້ອຍໄປຖາມປະຕູນ ເຫັນບໍ່ ແມ່ນບໍ່? ງາມແຮງ. ເທົ່າໃດເພິ່ນວ່າຫັ້ນ? 7 ລ້ານປາຍບໍ່ ຫຼືວ່າເທົ່າໃດ? ເອີ 7 ລ້ານປາຍກໍໝື່ນໜ້ອຍໆນີ້ແຫຼະ. ທຳມະດາ ງາມແຮງແມ່ນບໍ່? ທຳມະດາ ສຳລັບຄົນມີເງິນເນາະ. ໂດຍ ແຕ່ສຳລັບເຮົາຖືວ່າແພງສຸດ. ສຳລັບຄົນບໍ່ມີເງິນກໍແພງ. ໂດຍ ອັນນີ້ ແຕ່ຖ້າທຳມະດາກໍໄດ້ ມັນກໍງາມ ເພາະວ່າເຮືອນງາມ. ແມ່ນ ເພາະວ່າ ໂອ້ຍ ເບົາລີເມືອມື້ນະ ຂໍເບິ່ງແດ່. ຢ່າຫາຍເຮົາເດີ. ວ່າດອກ ເບິ່ງຊື່ໆກະ ແຕ່ວ່າເບົາລີມັກສີມືຊ່າງເພິ່ນແບບວ່າ ລະອຽດ ລະອຽດ ລະອຽດແຮງ. ແມ່ນ ງາມໆ ແລະເສົາກໍໃຫຍ່. ໂດຍ ແລະມຸງຫຼັງ ສີມືໄມ້ລາຍມືມຸງຫຼັງຄາຫັ້ນງາມແຮງ. ໂດຍ ແບບເຂົາຊິກໄປຊິກມາ. ຄືໄດ້ຍິນຄ່າວໆວ່າ 30 ປາຍລ້ານນີ້. ແມ່ນ. ຄ່າສ້າງນີ້ແມ່ນບໍ່ລະ? 30 ປາຍລ້ານນີ້ພ້ອມຂຶ້ນຢູ່ແລ້ວ ຕັ້ງແຕ່ເລີ່ມຕົ້ນເລີຍ. ໂດຍ ຕັ້ງແຕ່ເລີ່ມເລີຍ. ເຮັດເບິດ. ບ່ອນປະຕູນີ້ກໍງາມເນາະ. ເຫັນບໍ່? ແຕ່ວ່າເພິ່ນຍັງຊິທາສີອີກຢູ່ບໍ່ ອ້າຍວ່ານີ້? ແມ່ນ. ແຮງງາມຕື່ມ. ແຮງງາມຕື່ມອີກ. ຄັກໆໆໆ ກາງເວັນຈັ່ງເບິ່ງໃໝ່. ບໍ່ຕ້ອງເບິ່ງຫຼາຍ. ເບິ່ງຫຼາຍຊິຢາກໄດ້ບໍ່? ໂດຍ. ງາມໄດ໋ນີ້. ໂອເຄ ໂອເຄ ລືມຮອດເມຍອ້າຍແລ້ວເຈົ້າບາດນີ້. ບ່ອນອັນນີ້ກໍງາມ ເຂົາເຫັນເນາະ. ບ່ອນທາງຂຶ້ນນີ້. ນີ້ ບໍ່ສູງບໍ່ຕ່ຳ. ຄືກັບຢູ່ໃນໜັງເລີຍ ທາງຜູ້ໃຫຍ່ບ້ານບໍ່ ມີເຮືອນແບບນີ້ ເຮົາເຄີຍເຫັນ. ເອີ ແມ່ນໆ ຂອງເຈົ້າຢູ່. ແມ່ນບໍ່? ໜັງຊ່ອງ 7 ຊ່ອງຫຍັງຫັ້ນເນາະ. ໂດຍ ເຮືອນແບບ ເຮືອນຜູ້ໃຫຍ່ບ້ານຊິເປັນແບບນີ້ໂລດໃດ໋. ເປັນຂອງເຈົ້າຢູ່ ເຮືອນຜູ້ໃຫຍ່ບ້ານ. ໂດຍ. ຢ່າແລ້ວ ເອົ້າ ແລ້ວຈັ່ງວ່າກັນໂຕນະ ຄວາມຝັນມັນຄືຊິອີກໄກຢູ່. ອັນນີ້ເອົາບໍ່? ມີບໍ່? ເອົາໃຫ້. ຍັງໄງ ຂອບໃຈ. ຜ້າເຊັດໜ້າ ສວຍນະ. ເອົາບໍ່? ສວຍ. ໝີ່ໄທ ເອົາ ໝີ່ໄທເດ້ ແມ່ນນີ້ລະໝີ່ໄທ. ເຂົາເອີ້ນຍຳໆບໍ່? ໄວໆ ໄວໆ ໄວ ໆ ໂດຍ. ເອົ້າ ໝີ່ຍຳໆເດ້ ມັນເປັນແບບໃດ? ຂະໜົມໄທ ເອົ້າ. ໂອ້ ມື້ນີ້ໄດ້ຂອງມາແຕ່ໄທເດີ ບໍ່ທຳມະດາ. ດຽວເບິ່ງ ເຂົ້າອ້າຍເຄີຍເອົາໃຫ້ເຈົ້າບໍ່? ເຂົ້າເຈົ້າເຄີຍເອົາໃຫ້ບໍ່? ເຂົ້າເຈົ້າ ຍັງບໍ່ເຄີຍ ມີແຕ່ເຂົ້າ ແມ່ນບໍ່? ເຂົ້າເຈົ້າ ເຂົ້າເຈົ້າມັນ ເອີ ຢ່າດອກ ເຂົ້າເຈົ້າໄທ ໂອ້ ຂ້າວແສນດີ ຂ້າວແສນດີ ມີຂອງກິນຂ້າວແສນດີດ້ວຍ ເຕັມໄມ້ເຕັມມືເລີຍ. ເອີ ເບິ່ງ ຫັນໜ້າມາດູ ຖ່າຍຮູບບາດໜຶ່ງ ເອົາ ເບິ່ງ ໄດ້ເຂົ້າແສນດີ. ໂອເຄ ເຂົ້າມາແຕ່ໄທ ໄວ້ຫຸງກິນກັບແກງໜໍ່ໄມ້ເດີ ເພາະວ່າເຮືອນເຈົ້າ ໂດຍ ມັນມີໜໍ່ໄມ້ ເຈົ້າມັກກິນແກງໜໍ່ໄມ້ແຫຼະ. ໂດຍ ຖືກຕ້ອງເລີຍ ກິນແກງໜໍ່ໄມ້. ອັນນີ້ເປັນ ບໍ່ແມ່ນເຂົ້າໜຽວບໍ່? ບໍ່ ແມ່ນເຂົ້າເຈົ້າລະ ເຂົ້າເຈົ້າ ມີແຕ່ເຮົາຫຸງເອົາ ຫຸງເອົາ ໃສ່ໝໍ້ເອົາຫັ້ນແຫຼະ. ໂດຍ ກິນກັບແກງໜໍ່ໄມ້ ກິນກັບຫຍັງກໍແລ້ວແຕ່. ໂດຍ ໄປ ຢູ່ດີມີແຮງ ອ້າຍເມືອປະກ່ອນ. ໂດຍ ຂອບໃຈເດີ ໄປພັກຜ່ອນຊະ. ໂດຍ ຂໍໃຫ້ອ້າຍເດີນທາງປອດໄພ. ໂດຍ ຂໍໃຫ້ລ່ຳໆລວຍໆ ໄປໃສມາໃສກໍຂໍໃຫ້ຄົນຮັກຄົນແພງ ຂໍໃຫ້ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນເດີ. ຂອບໃຈຫຼາຍໆ ສາທຸ. ໂອເຄ ຂໍໄມກ່ອນຈ້ະ ໄດ້ບໍ່? ໂອເຄ ໄປ ໂອເຄ ເດີນບັດນີ້ ໄປປະກ່ອນ ຮະ? ເອົາຂະໜົມໄປອວດຍ່າ ຂະໜົມໄປອວດຍ່າ ເອີ ໄປສູ່ເພິ່ນກິນແດ່. ເອົາ ຢູ່ດີມີແຮງ ໂຊກໝານ ມາຄຸຍນຳນ້ອງປັອບຕອນຄ່ຳໆ ພີ່ນ້ອງ ກັບຊ່ອງໃໝ່ຂອງບ່າວລີ ພໍ່ນ້ອງຢູລິ. ຝາກນ້ອງເພິ່ນແດ່ ໄປແລ້ວ ບາຍບາຍ ເຈີກັນ.